ຄືວັດພະທາດຕຸ້ມພະວັງ ຮ່າງລັກສະນະຄ້າຍໆຄືກັນກັບພະທາດ. ສະບາຍດີພີ່ນ້ອງໝົດສູ່ຜູ້ທຸກຄົນ, ຕອນນີ້ບ່າວສອນຢູ່ທີ່ບ້ານສະດື ເມືອງໜອງບົກ ແຂວງຄຳມ່ວນ ເປັນບ້ານສະດືໃຕ້ເນາະ. ຄລິບນີ້ຊິພາພີ່ນ້ອງເຮົາເລາະທ່ຽວຊົນນະບົດລາວຍາມແລງເນາະ ທາງບ້ານສະດື ລັດໃສ່ບ້ານນາວາງ ເມືອງໜອງບົກ ແຂວງຄຳມ່ວນ. ມັກບັນຍາກາດແຖວນີ້ພີ່ນ້ອງເອີຍ, ທຳມະຊາດງາມໆ. ມີສອງສະດື ບ້ານສະດືໃຕ້ກັບບ້ານສະດືເໜືອພີ່ນ້ອງ. ເປັນບ້ານຊົນເຜົ່າລາວເນາະ ນັບຖືສາສະໜາພຸດ. ໄລຍະນີ້ກໍເປັນໄລຍະເຮັດນາປີ ເພິ່ນດຳນານະ ໃກ້ຊິແລ້ວລະ. ມີທັງນາດຳ ແລ້ວກໍນາຫວ່ານເນາະ. ສ່ວນຫຼາຍຈະເປັນນາຫວ່ານຫຼາຍກວ່າ ມັນສະບາຍ. ນາຫວ່ານ ຫຼືວ່ານາຜາຍ. ອັນນີ້ເປັນເຂດບ້ານສະດືເໜືອ. ບ້ານໃຫຍ່ຂະໜາດພີ່ນ້ອງເອີຍ, ເຮືອນຊານກໍຖືວ່າໜາແໜ້ນພໍສົມຄວນເນາະ. ເດັກນ້ອຍພາກັນຫຼິ້ນຕາມແຄມທາງ ຕາມພາສາຂອງເຂົາເຈົ້າ ຕາມພາສາເດັກນ້ອຍໃນຊົນນະບົດເນາະ. ເຮືອນຊານບ້ານຊ່ອງຂອງພີ່ນ້ອງກໍມີທັງເຮືອນໄມ້ ເຮືອນກໍ່ເນາະ, ສ່ວນຫຼາຍຈະເປັນເຮືອນໄມ້ເນາະ. ມີທັງແອ້ມດ້ວຍໄມ້ຝາເຊື້ອລາເນາະ ຫຼືວ່າໄມ້ທີ່ເຂົາເຈົ້າເລື່ອຍຕາມຮົ້ວຕາມສວນ. ລັກສະນະເຮືອນຊານສ່ວນຫຼາຍກໍຊິເປັນເຮືອນສອງຊັ້ນເນາະ, ທາງລຸ່ມນີ້ມີກ້ອງຕາລ່າງ. ເພາະວ່າແຖວນີ້ໃກ້ແຄມເຊ ແຄມແມ່ນ້ຳແດ່ເນາະ ກັນນ້ຳຖ້ວມ, ນ້ຳຖ້ວມທາງລຸ່ມກໍຍັງຢູ່ທາງເທິງໄດ້ຫັ້ນນະ. ແຕ່ວ່າ ຫຼືວ່າລັກສະນະເຮືອນຄົນລາວກໍສ່ວນຫຼາຍເຂົາເຈົ້າຈະເຮັດແບບນີ້ເນາະ, ເຖິງວ່ານ້ຳຈະບໍ່ຖ້ວມ ກ້ອງຕາລ່າງ ຫຼືວ່າໃຕ້ຖົນຫັ້ນນະ ກໍເປັນບ່ອນນັ່ງຫຼິ້ນ ເປັນບ່ອນພັກຜ່ອນ. ລັກສະນະເຮືອນຄົນລາວຈະເປັນແນວນີ້. ມັນຍັງມີຄຳພັງເພີຍບໍ່ ຄຳຫຍັງ ຄົນລາວກິນເຂົ້າໜຽວຢູ່ເຮືອນຮ້ານເນາະ ຈ້ຳປາແດກເນາະ. ຖ້າເຫັນແບບນີ້ຢູ່ໃສ ບ່ອນນັ້ນແມ່ນຄົນລາວ. ຊິເປັນຄືເພິ່ນວ່າລະພີ່ນ້ອງເນາະ ປະມານນັ້ນ. ຄົນລາວນີ້ກິນເຂົ້າໜຽວຈ້ຳປາແດກຢູ່ເຮືອນຮ້ານ ຢູ່ເຮືອນສູງ ຄືບ່າວສອນເວົ້າຫັ້ນລະ. ບັນຍາກາດຊິມືດໆໜ້ອຍໜຶ່ງເດີພີ່ນ້ອງເນາະ, ຕາເວັນຕົກດິນແລ້ວເນາະ. ຕອນນີ້ກໍ 6 ໂມງກວ່າໆລະ ແຕ່ວ່າມັນຍັງບໍ່ທັນໄດ້ຄ່ຳເທື່ອ. ໄລຍະນີ້ມັນນານຄ່ຳ. ມາອັບເດດເສັ້ນທາງນີ້ໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມອີກເທື່ອໜຶ່ງເນາະ, ຫຼັງຈາກທີ່ບ່າວສອນບໍ່ໄດ້ມາດົນແລ້ວພີ່ນ້ອງ. ມາຕອນນັ້ນເຂົາເຈົ້າຍັງບໍ່ໄດ້ປູຢາງສຳເລັດເທື່ອ, ຕອນນີ້ເພິ່ນປູຊັ້ນທີສອງເນາະ. ເປັນທາງປູຢາງສອງຊັ້ນ ບໍ່ແມ່ນປູຢາງອັດສະພານ. ບັນຍາກາດດີຂະໜາດເລີຍເນາະ, ທຳມະຊາດກໍງາມພີ່ນ້ອງ, ພູຜາປ່າໄມ້ກໍຍັງອຸດົມສົມບູນ. ຂ້າງໜ້າມີແຕ່ຕົ້ນໄມ້ໄຜ່ຫຼາຍຂະໜາດ. າງໜ້ານີ້ເປັນບ້ານນາວາງນ້ອຍເດີພີ່ນ້ອງ. ບ້ານດັງໃນເມືອງໜອງບົກ ນາວາງກໍມີສາມນາວາງ ນາວາງນ້ອຍ ນາວາງໃຫຍ່ ນາວາງທົ່ງເນາະ. ບ້ານນັກຮ້ອງດັງ. ນັກຮ້ອງດັງຢູ່ບ້ານນາວາງນີ້ຫຼາຍພີ່ນ້ອງ. ລຸ້ນໃຫຍ່ກໍມີອາຈານບຸນເກີດ ອາຈານກີ້ດາວເພັດ ອ້ອຍນິພົນ ແມ່ນ້ອຍນິພົນ. ລຸ້ນນ້ອຍກໍມີສະຫງ່າ ຊຽງເໝີ ທີ່ເພິ່ນໂຄເວີເພງສາວແຫຼ້ບ້ານນານະ ຢູ່ນາວາງນີ້ແຫຼະພີ່ນ້ອງເອີຍ. ພາພີ່ນ້ອງໄປທາງບ້ານນາວາງເໜືອ ຫຼືວ່ານາວາງໃຫຍ່. ຢູ່ນາວາງໃຫຍ່ ຫຼືວ່ານາວາງເໜືອ ຈະມີພະທາດທີ່ສຳຄັນພະທາດໜຶ່ງເນາະ ທີ່ເພິ່ນສ້າງຂຶ້ນໃນສະໄໝດຽວກັນກັບພະທາດພະນົມ. ນັ້ນກໍຄືພະທາດຕູມພະວັງ. ລັກສະນະຄ້າຍໆຄືກັນກັບພະທາດພະນົມເລີຍເນາະ ພະທາດຕູມພະວັງ. ມາຊອດເສັ້ນທາງໃຫຍ່ທາງໄປບ້ານນາວາງໃຫຍ່. ເສັ້ນນີ້ກໍເພິ່ນປູຢາງສຳເລັດໄດ້ປີປາຍແລ້ວບໍ່ ປູໄປຮອດບ້ານຊຳນາດີ ຈົນຕຶບແລ້ວພີ່ນ້ອງ ຫຍ້າຈົນວ່າຫຸ້ມທາງແລ້ວນີ້ ໄດ້ປີປາຍແລ້ວ. ເຂດນີ້ບໍ່ວ່າຈະເປັນຍາມແລ້ງຍາມຝົນນີ້ງາມຕະຫຼອດ. ຍາມແລ້ງກໍມີນາແຊງ ຫຼືວ່ານາປຣັງ, ຍາມຝົນກໍມີນາປີເນາະ. ແຕ່ບ່າວສອນຄິດວ່າຍາມນາແຊງຊິງາມກວ່າເນາະ, ຍາມຝົນນີ້ມັນຊິຕຶບ. ທາງໜ້ານີ້ເປັນບ້ານນາວາງໃຫຍ່. ຫຼືວ່ານາວາງເໜືອກໍແມ່ນເນາະ. ມີສອງວັດເດ້ບາດນີ້ ວັດນີ້ກັບອີກວັດພະທາດຕູມພະວັງ. ນາປີຕຶບຂະໜາດ ເຂົາເຈົ້າເຮັດນາຫວ່ານແລະນາຜາຍໝົດ ບໍ່ໄດ້ດຳເນາະພີ່ນ້ອງເອີຍ. ນາວາງໃຫຍ່ ພີ່ນ້ອງເຮົາເພິ່ນກໍໄດ້ທາງງາມທາງສະບາຍແລ້ວເນາະ. ແຕ່ກີ້ນີ້ເປັນທາງດິນແດງ ໄປຍາກມາຍາກເຕີບ. ນີ້ຄືວັດພະທາດຕູມພະວັງ ບ້ານນາວາງໃຫຍ່. ອອກໄປທ່ຽວຊົມພະທາດຕູມພະວັງໜ້ອຍໜຶ່ງ ໄດ້ມາລະ. ນີ້ຄືອົງພະທາດຕູມພະວັງພີ່ນ້ອງເອີຍ ພະທາດມິ່ງຂວັນຂອງພີ່ນ້ອງຊາວນາວາງ. ທາງລັກສະນະຄ້າຍໆຄືກັນກັບພະທາດພະນົມ ຢູ່ທີ່ແຄມເຊບັ້ງໄຟພີ່ນ້ອງ. ມີຂັ້ນໄດພະຍານາກພ້ອມເດ້ ເພິ່ນເຮັດລົງທາງນ້ຳເຊ. ນີ້ຄືນ້ຳເຊບັ້ງໄຟພີ່ນ້ອງ ຊິມີຊາວບ້ານເຂົາເຈົ້າມາໄຫຼມອງ ນ້ຳຍັງບໍ່ທັນໄດ້ຫຼາຍ ແຕ່ວ່ານ້ຳກໍເລີ່ມຂຸ້ນລະ. ເຈົ້າໄຫຼມອງຍາມແລງ ໜ້າຈະໄດ້ປາຢູ່. ບັນຍາກາດຢູ່ໃນວັດກໍຊິປະມານນີ້ພີ່ນ້ອງເອີຍ ງຽບສະຫງົບເນາະ. ເປັນວັດໃຫຍ່ພໍສົມຄວນ. ທຸກໆເດືອນສາມເພັງເພິ່ນກໍຊິມີງານບຸນນະມັດສະການພະທາດຕຸ່ມພະວັງຂຶ້ນ ພ້ອມໆກັນກັບບຸນນະມັດສະການພະທາດພະນົມ, ພະທາດສີໂຄດຕະບອງ, ວັດພູຈຳປາສັກ, ພະທາດໂພນ ແລ້ວກໍພະທາດອື່ນໆອີກເນາະ. ຄັນຊິໄລ່ຕາມປະຫວັດທີ່ເພິ່ນກ່າວໄວ້ເນາະ ພະທາດນີ້ມີອາຍຸໄດ້ 2000 ກວ່າປີເດ້ພີ່ນ້ອງເອີຍ. ຕັ້ງແຕ່ປີ ພ.ສ. 8 ຫຼັງຈາກທີ່ພະພຸດທະເຈົ້າເພິ່ນສະເດັດດັບຂັນປະລິນິບພານ ຊິມີພະສົງ ພະອໍລະຫັນບໍ ສີ່ອົງ ເດີນທາງມາຈາກອິນເດຍ ນຳເອົາ ຊິວ່າຈັ່ງໃດ ເອົາອັດຖິຂອງພະພຸດທະເຈົ້າເນາະ ມາປະດິດສະຖານໄວ້ທີ່ພູກຳພ້າ ກໍຄືພະທາດພະນົມຫັ້ນລະ. ແລ້ວຕອນນັ້ນເຂົາເຈົ້າກຳລັງຊິສ້າງພະທາດພະນົມຫັ້ນນະ ແລ້ວກໍມີຄົນກຸ່ມໜຶ່ງທາງຝັ່ງລາວນີ້ ກຳລັງຂົນວັດຖຸ ຂົນ ກຳລັງຊິພາກັນລົງໄປສ້າງພະທາດພະນົມ. ໄດ້ຍິນຂ່າວວ່າພະທາດພະນົມສ້າງແລ້ວແລ້ວເນາະ ກໍເລີຍເອົາຂອງສຳພາລະ ເອົາວັດສະດຸຕ່າງໆນະ ຂຶ້ນມາໄວ້ຢູ່ເທິງນີ້ ແລ້ວກໍພາກັນສ້າງພະທາດຕຸ່ມພະວັງນີ້ຂຶ້ນ ຕາມປະຫວັດທີ່ເພິ່ນກ່າວ ປີ ພ.ສ. 8 ພ.ສ. 9 ຫັ້ນແຫຼະພີ່ນ້ອງເອີຍ. ນັບແຕ່ນັ້ນມາມັນກໍໄດ້ 2000 ກວ່າປີແລ້ວເນາະ. ສະໄໝນັ້ນມັນບໍ່ໄດ້ມີວ່າຝັ່ງລາວຝັ່ງໄທເນາະພີ່ນ້ອງເອີຍ ມັນເປັນອານາຈັກ ເປັນເມືອງຂອງໃຜຂອງມັນ. ບັນຍາກາດການຫາຢູ່ຫາກິນ ຫາຢູ່ຫາປາຫາປູຂອງພີ່ນ້ອງຊາວບ້ານເນາະ. ສອນກໍຮູ້ປະຫວັດຄ່າວໆພໍສ່ຳນີ້ພີ່ນ້ອງເອີຍ ຖ້າຜິດພາດກໍຕ້ອງຂໍໂທດຂໍອະໄພເນາະ. ມາວັນນີ້ບ່າວສອນຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີພີ່ນ້ອງ ຄລິບໜ້າພົບກັນໃໝ່ເນາະ. ມັນຊິຄ່ຳແລ້ວເນາະ ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ສະບາຍດີ.